ສ່ວນສະຫຼຸບໄປເທື່ອທີສາມເນາະ ບ່າວເຄນກໍຈະໄດ້ປະມານນີ້ແຫຼະທຸກຄົນ. ນີ້ກໍແມ່ນ ນີ້ກໍຄອງໜຶ່ງນະທຸກຄົນ ເຕັມເລີຍນະ ໂອ້ ເຕັມເນາະ. ແລ້ວກະຢູ່ນີ້ອີກທຸກຄົນ ຈະປົນກັນກັບກົບແດ່ເນາະທຸກຄົນ. ນີ້ກໍຄອງໜຶ່ງເນາະ ກໍຍັງມີອີກຢູ່ເທິງອີກເນາະທຸກຄົນ. ສຳລັບບ່າວເຄນເອົາມາຫວ່າງຊ່ວງແຕ່ຫົວຄ່ຳເນາະທຸກຄົນ ໄປຕາຍເດີ. ກະເຮົາກະຖ້າເບິ່ງອີກບາດ ສະຫຼຸບບາດຕອນແຈ້ງແລ້ວເນາະ. ສຳລັບບ່າວເຄນໄປຍ່ຽງມື້ຄືນນີ້ນະທຸກຄົນ ນີ້ກະຈະຄືລອບແລກເນາະ ຕອນລອບຫົວຄ່ຳກໍວ່າໄດ້ທຸກຄົນ ກໍຈະໄດ້ຫຼາຍພໍສົມຄວນເນາະ. ໂອ້ ໂຕ ເຕັງກັນຕາຍເບິດແລ້ວລະທຸກຄົນເອີຍເນາະ. ຈະໄດ້ປະມານນີ້ນະທຸກຄົນ. ມາເບິ່ງລອບຕອນບ່າວເຄນໄປອີກລອບສອງເນາະທຸກຄົນ. ນີ້ ບ່າວເຄນຈະໄປສອງລອບນະທຸກຄົນ. ນີ້ ກໍຈະໄດ້ຢູ່ປະມານນີ້ລະ ເພາະວ່າເມື່ອຄືນນີ້ບ່າວເຄນເອງກໍຈະບໍ່ໄດ້ຖ່າຍເນາະ ຝົນມັນກໍລິນເລີຍ ກໍຈະມາສະຫຼຸບເອົາຕອນເຊົ້າເນາະທຸກຄົນ. ກໍຈະປະມານນີ້ເນາະທຸກຄົນ. ລອບແລກກໍຈະໄດ້ຫຼາຍກວ່າລອບທີສອງແດ່ຈັກໜ້ອຍເນາະທຸກຄົນ ແຕ່ວ່າກົບເຮົາກໍຍັງບໍ່ຮູ້ຈຳນວນເລີຍທຸກຄົນ. ເຮົາກໍຈະມານັບເບິ່ງອີກທີໜຶ່ງເນາະທຸກຄົນ. ເຮົາກໍຈະມາແຍກກົບອອກແຕ່ຂຽດເລີຍເນາະທຸກຄົນ. ນີ້ ເຮົາຈະແຍກອອກແຕ່ກັນວ່າມັນຈະໄດ້ຈັກໂຕຈັກໂຕເນາະ. ເຮົາກໍຈະໄດ້ນຳເຂົ້າເມືອບ້ານເນາະ ກໍຈະໃຫ້ທາງແມ່ຄຳເດດເພິ່ນແບ່ງໄວ້ກິນແດ່ ແລ້ວກໍຈະແບ່ງໄວ້ຂາຍນຳເນາະທຸກຄົນ ວ່າຈະໄດ້ຈັກຖົງຈັກຖົງແຫຼະ. ທັກທາຍຍາມເຊົ້າອີກເທື່ອໜຶ່ງເນາະທຸກຄົນ. ເຮົາກໍຈະມາຕໍ່ອີກຄລິບຈາກມື້ຄືນນີ້ເນາະ. ບ່າວເຄນກໍຈະມາຕໍ່ອີກຄລິບຈາກມື້ຄືນນີ້ ຫຼັງຈາກອາບນ້ຳອາບໃນແລ້ວເປັນທີ່ຮຽບຮ້ອຍເນາະ. ເຮົາກໍຈະມາສະຫຼຸບເບິ່ງກົບຂຽດກັນເນາະທຸກຄົນ ວ່າຈະໄດ້ຈຳນວນໜ້ອຍຫຼືຫຼາຍ ກະໄປເບິ່ງນຳກັນເລີຍທຸກຄົນ. ຫຼັງຈາກເຮົາໄດ້ເບິ່ງຂຽດທັງສອງຖັງແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຈະມາແຍກກົບອອກວ່າບ່າວເຄນຈະໄດ້ຈັກໂຕຈັກໂຕເນາະມື້ຄືນນີ້. ສົມຄວນວ່າບ່າວເຄນໄປສອງຮອບຫຼືບໍ່ເນາະ ວ່າຈະໄດ້ຈັກໂຕເນາະທຸກຄົນ. ຂຽດກະຊິໄດ້ຫຼາຍພໍສົມຄວນເນາະ ຍັງບໍ່ຮູ້ແຕ່ຈຳນວນກົບເນາະທຸກຄົນ. ໄປ ເຮົາໄປນັບເບິ່ງໂຕກົບກັນເລີຍທຸກຄົນ. ເຮົາກໍຈະໃຫ້ແມ່ຄຳເດດເປັນຜູ້ຄັດເລືອກນັບເບິ່ງຈຳນວນກົບເນາະທຸກຄົນ ວ່າຈະໄດ້ຈັກໂຕຈັກໂຕເນາະ. ນີ້ ໄດ້ຈັກໂຕແລ້ວເຮີ້ຍ? ສອງແລ້ວຫວາ? ໄດ້ສອງແລ້ວເນາະທຸກຄົນ ປະມານສອງໂຕແລ້ວ. ໄດ້ສາມແລ້ວເນາະທຸກຄົນ. ຂຽດນີ້ກໍພໍຈະໄດ້ຫຼາຍແຮງເນາະທຸກຄົນ. ປະມານນີ້ເນາະທຸກຄົນ. ເບິດແລ້ວບໍ່? ນີ້ຄືຈຳນວນກົບເນາະ. ນີ້ ຈະໄດ້ກະ ເຮົາບໍ່ໄດ້ໄປພູໄປຜານຳເຂົາເນາະທຸກຄົນ ກະຈະໄດ້ປະມານນີ້ແຫຼະ ໂຕດຽວ ຢູ່ທົ່ງໄຮ່ທົ່ງນາເນາະ. ກະບ່າວເຄນເອງກະບໍ່ໄດ້ຄ່ອຍໄປຍ່ຽງກວ້າງໄກປານໃດເນາະ ກະຍ່ຽງຕາມຫົວໄຮ່ປາຍນາບ່າວເຄນນີ້ເອງທຸກຄົນ. ເຮົາກະຈະມາຄັດຊຸມໂຕເພິ່ນ ອັນນີ້ເນາະ ເພິ່ນຕຸ້ຍເນາະທຸກຄົນ ອອກຈຳນວນໜຶ່ງອີກ ກ່ອນເຮົາຈະນຳເຂົ້າເມືອບ້ານເນາະທຸກຄົນ. ນີ້ ຈຳນວນເພິ່ນຕຸ້ຍກໍຈະຫຼາຍເຕີບເນາະທຸກຄົນ. ເຮົາກໍຈະຄັດອອກກ່ອນເນາະ ກ່ອນເຮົາຈະນຳເຂົ້າເມືອບ້ານ ແລ້ວກໍທາງແມ່ຄຳເດດວ່າເພິ່ນຈະແບ່ງໄປຂາຍນຳເນາະທຸກຄົນເນາະ ແລ້ວກໍຈະແບ່ງໄວ້ກິນແດ່ເນາະທຸກຄົນ. ຈາກເຮົາຄັດແຍກອອກເປັນທີ່ຮຽບຮ້ອຍເນາະ. ນີ້ ເປັນກໍຈະປະມານນີ້ ກົບກະຈະໄດ້ຢູ່ ຄືປະມານ 10 ປາຍໂຕເນາະທຸກຄົນ. ນີ້ ທີ່ເພິ່ນເສຍຊີວິດໄປແລ້ວ ກະທາງບ່າວຂຽນເອງກໍຈະເຮັດແຫ້ງກໍວ່າໄດ້ເນາະທຸກຄົນ. ເຮົາຈະເຮັດແຫ້ງໄວ້ກິນເນາະ ຍາມວຽກ ຫຼືວ່າຍາມບໍ່ໄດ້ໄປຫາແນວກິນກໍວ່າໄດ້ເນາະ ເຮົາກໍຈະເຮັດແຫ້ງໄວ້ກິນທຸກຄົນ. ກະຕອນນີ້ເຮົາກະຈະມາໃສ່ຖົງກັນເລີຍເນາະທຸກຄົນ. ໄປ ເຮົາຈະມາເຮັດຖົງກັນເລີຍເນາະທຸກຄົນ. ນີ້ ເຮົາຈະເຮັດຖົງລະ 20 ເນາະທຸກຄົນ. ຂຽດກະ 20 ກົບກະ 20 ເນາະ ແຕ່ວ່າກົບກະຊິອີກຈຳນວນໜຶ່ງເນາະ ຂຽດກະຊິອີກຈຳນວນໜຶ່ງເນາະ. ນີ້ ຍົກເບິ່ງເຮີ້ຍ ຖົງລະ 20 ຍົກຂຶ້ນເບິ່ງ ຈະພໍກິນບໍ່ ຫຼືຈະໜ້ອຍເກີນໄປ? ນີ້ທຸກຄົນ ຖົງລະ 20,000 ກີບເນາະ. ນີ້ ຕອນນີ້ກໍຄືຈະໄດ້ຄືສອງຖົງແລ້ວເນາະ. ຈັກຖົງ ຈັກຖົງເນາະ ເຮົາກະຄ່ອຍມາເບິ່ງນຳກັນອີກເທື່ອໜຶ່ງເນາະທຸກຄົນ. ຕອນນີ້ເຮົາກໍໄດ້ເຮັດເປັນຖົງເປັນທີ່ຮຽບຮ້ອຍເນາະທຸກຄົນ ກໍຈະປະມານນີ້ແຫຼະ. ຂຽດກະຈັກໄດ້ຈັກຖົງບໍ່ບຸ ກົບກະຊິໄດ້ຢູ່ຄືປະມານສາມຖົງເນາະທຸກຄົນ. ຂຽດເດີ ໄດ້ຈັກຖົງຂຽດ? ຂຽດກໍຈະໄດ້ປະມານຄື 10 ຖົງເນາະທຸກຄົນ. ຖ້າລວມເປັນເງິນແລ້ວກໍຈະຕົກຢູ່ປະມານ 200,000 ກີບເນາະ. ກົບກະສາມຖົງເນາະ ຖົງລະ 20,000 ຄືກັນເນາະ ກະສາມຖົງກໍຊິຕົກຢູ່ປະມານ 60,000 ເນາະທຸກຄົນ. ຖ້າຕີເປັນເງິນໄທກໍຈະປະມານ 100 ບາດເນາະທຸກຄົນ. ຖ້າຂຽດເນາະ 20 ຖົງກໍຊິຕົກເປັນຢູ່ຄື 200,000 ກີບ ກໍໄລ່ສະເລ່ຍເປັນເງິນໄທກໍຈະຕົກຢູ່ປະມານ 200 ບາດນີ້ແຫຼະ ຫຼືວ່າ 100 ກວ່າບາດເທົ່ານັ້ນເອງທຸກຄົນ. ກະສະຫຼຸບລາຍໄດ້ຂອງບ່າວເຄນມື້ນີ້ກະຊິເປັນເງິນກີບກະຊິຢູ່ລະຫວ່າງ 260,000 ເນາະທຸກຄົນ. ກະຕີສະເລ່ຍເປັນເງິນໄທ ຫຼືວ່າເງິນບາດເນາະ ກະຊິຕົກຢູ່ລະຫວ່າງ 300 ຫຼື 200 ກວ່າບາດນີ້ລະທຸກຄົນ ຢູ່ປະມານນີ້ລະ. ບ່າວເຄນກະຈະໄດ້ຢຸດຄລິບໄວ້ພໍພຽງສ່ຳນີ້ກ່ອນເນາະທຸກຄົນ. ກະສຳລັບຄລິບນີ້ກະບ່າວເຄນກະຂໍກ່າວຄຳວ່າສະບາຍດີທຸກຄົນ.